ດ່ວນ, ປະກາດນຳຈັບຕົວທ້າວ ພອນວິໄລ ເມກສຸລິນ ອາຍຸ 40 ປີ ເຊື້ອຊາດລາວ ແລະ ສັນຊາດລາວ, ອາຊີບກຳມະກອນໜ່ວຍ 13 ຢູ່ບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຂໍ້ຫາການທຳຮ້າຍຮ່າງກາຍຈົນເສຍຊີວິດ. ພໍ່ຊາຍໄວກາງຄົນກຳລັງຍ່າງໄປໃສ່ບາດ ແຕ່ຖືກເພື່ອນບ້ານເອົາໄມ້ຟາດຫົວຈົນເສຍຊີວິດ ແລະ ປະກາດນຳຈັບຄາດຕະກອນໂຫດທີ່ຍັງຫຼົບໜີ, ເຊິ່ງເຟສບຸກຜູ້ເປັນລູກໄດ້ໂພສໄວ້ວ່າ: ສະບາຍດີ, ຂໍກະບອກສຽງທາງສັງຄົມ ແລະ ສື່ອອນລາຍ ເຮົາຂໍຄວາມຊ່ວຍເຫຼືອແດ່ ຄືວ່າພໍ່ເຮົາໄປໃສ່ບາດແລ້ວຖືກຄົນຂ້າງບ້ານເອົາໄມ້ຟາດຫົວຈາກທາງຫຼັງ ຕອນກຳລັງທີ່ໃສ່ບາດຢູ່. ສາເຫດແມ່ນມັນຜິດກັບເມຍ ແລ້ວເມຍມັນບໍ່ໃຫ້ເຂົ້າເຮືອນ ແລະ ຕອນເຊົ້າພໍ່ໄປໃສ່ບາດຕອນ 6 ໂມງເຊົ້າ ລະຍ່າງໃກ້ໜ້າບ້ານມັນ ລະມັນວ່າພໍ່ຫຼຽວເບິ່ງມັນລະໝັ້ນໄສ້ ມັນເລີຍເອົາໄມ້ຄ້ອນນຳໄປຟາດຫົວພໍ່ກ່ອນໃສ່ບາດຈົນບາດເຈັບສາຫັດ. ເລື່ອງນີ້ແມ່ນມີພະຍານເຫັນຈຳນວນຫຼວງຫຼາຍ ໄດ້ນອນຫ້ອງຟື້ນຟູຊີບໄດ້ 8 ມື້ທີ່ໂຮງໝໍ. ປັດຈຸບັນພໍ່ໄດ້ເສຍຊີວິດແລ້ວ, ກໍຂໍຄວາມເຫັນໃຈຊ່ອຍປະກາດນຳຕາມຫາຜູ້ກໍ່ເຫດແດ່ ເພາະຕອນນີ້ມັນຫຼົບໜີໄປ ແລະ ຄອບຄົວມັນກໍບໍ່ຮັບຜິດຊອບ. ຂໍຄວາມເຫັນໃຈນຳທຸກຄົນ ຊ່ອຍເປັນຫູເປັນຕາຄາດຕະກອນຜູ້ນີ້ໃຫ້ແດ່. ຖ້າໃຜພົບເຫັນ ເຮົາມີເງິນສົມມະນາຄຸນໃຫ້. ເຖິງຂັ້ນເທິງໄດ້ມີຄຳສັ່ງຈັບຕົວທ້າວ ພອນວິໄລ ເມກສຸລິນ ເຊິ່ງເປັນຄາດຕະກອນ ນີ້ລະຊີວິດບໍ່ມີຫຍັງແນ່ນອນ, ພໍ່ໄປໃສ່ບາດກໍຖືກຄົນມາຂ້າ. ສັງຄົມລາວເຮົາບໍ່ຄວນມີຄາດຕະກອນ ເພາະປະເທດລາວບໍ່ແມ່ນຄົນໂຫດຮ້າຍປານນັ້ນ. ຜູ້ຄົນໄດ້ເຫັນຂ່າວກໍໄດ້ຄອມເມັນໄວ້ວ່າ ບັກໂຈນໃຈບາບ ມັນໜີບໍ່ພົ້ນຄວາມຕາຍດອກ. ຜີເຫຼົ້າ ຜີພະນັນ ຜີທ່ຽວ ຜີກິນຟຸມເຟືອຍ ສ້າງຄວາມເດືອດຮ້ອນໃຫ້ຄອບຄົວ ແລະ ຄົນອື່ນ. ແລ້ວກໍມີຫຼາຍໆຄອມເມັນທີ່ພີ່ນ້ອງຊາວລາວໄດ້ຄອມເມັນໃຫ້ແລກ່ອນຜູ້ນີ້.